ບາຍດີທຸກຄົນ, ມື້ນີ້ເຮົາກະເຂົ້າສວນມາເກັບບັກເຂືອໄປເຮັດກັບເຂົ້າເຊົ້າພີ່ນ້ອງ. ນີ້ບັກເຂືອນ້ອຍຂອງເຮົາເນາະ, ນີ້ຄືຂ້າງຫຼັງນີ້ແມ່ນຕົ້ນບັກເຂືອເບິດພີ່ນ້ອງ. ນີ້ບັກເຂືອນີ້ໜ່ວຍນີ້ນ້ອຍນີ້ນະພີ່ນ້ອງ, ແຊບໄດ໋ນີ້. ອຸ້ຍ ຫຼວງ ຂ້ອຍມັກກິນຄັກທຸກຄົນ. ນີ້ບັກເຂືອນີ້ນ້ອຍນີ້ ປູກໄວ້ຫຼາຍຕົ້ນເລີຍພີ່ນ້ອງ. ພຸ້ນ ເຕັມເລີຍ ມີແຕ່ຕົ້ນບັກເຂືອທາງຫຼັງພຸ້ນ. ກິນກັບແຈ່ວ ຫຼືວ່ານ້ຳພິກເນາະ ແຊບຄັກພີ່ນ້ອງ. ເຂືອນີ້ນ້ອຍນີ້ ເຂົາເອີ້ນບັກເຂືອອີ່ຫຍັງ ບັກເຂືອອີ່ຫຍັງ ບໍ່ຮູ້ ບໍ່ຮູ້ຊື່ຄືກັນພີ່ນ້ອງ, ແຕ່ວ່າມັກເອົາມາປູກ. ນີ້ ເຊົ້ານີ້ເຮົາຊິເອົາໄປເຮັດປົ່ນບັກເຂືອພີ່ນ້ອງ. ນີ້ ເກັບ ທັກທາຍສະບາຍດີທຸກຄົນເດີ. ໃຜທີ່ເລື່ອນມາເຈີຄລິບນີ້ກໍຂໍຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງເອີຍ, ເປັນກຳລັງໃຈໃຫ້ກັບຊ່ອງສາວນ້ອຍນີ້ເດີທຸກຄົນ. ຕອນນີ້ເຮົາກໍເວົ້າເລື່ອງຍອດຫຼຽນຍອດເຊັດເນາະພີ່ນ້ອງເນາະ, ກໍບໍ່ຄ່ອຍວິ່ງ ກະສູ້ຄືເກົ່າແຫຼະ. ຈັ່ງໃດ ໃນເມື່ອເຮົາເຮັດ ຢາກເຮັດ ມັກເຮັດຄລິບເນາະພີ່ນ້ອງເນາະ, ເຮົາກໍສູ້ຄືເກົ່າ. ເຖິງແມ້ວ່າຍອດຫຼຽນຍອດເຊັດມັນຊິບໍ່ວິ່ງກໍແລ້ວແຕ່ເນາະພີ່ນ້ອງ, ກໍສູ້ຄືເກົ່າ. ຖ້າເຮົາບໍ່ເຮັດຄລິບລົງ ບໍ່ເຮັດອີ່ຫຍັງລົງ ບໍ່ໂພສ ບໍ່ອີ່ຫຍັງລົງນີ້ ແຮ່ງການເຂົ້າເຖິງແຮ່ງລົດລົງຫຼາຍພີ່ນ້ອງ. ຈາກທີ່ວ່າຊ່ອງສາວນ້ອຍເຄີຍມີການເຂົ້າເຖິງຢູ່ທີ່ 7 ລ້ານ 3 ເນາະທຸກຄົນ, ການເຂົ້າເຖິງ ຕອນນີ້ເຫຼືອຢູ່ທີ່ 2 ລ້ານກວ່າພີ່ນ້ອງເອີຍ. ຮູ້ສຶກວ່າມັນລົດລົງແຮງ ແລະ ລົງຄລິບດຽວໄປ ຫຼືວ່າຄລິບສັ້ນໄປ ມັນເປັນແບບຄ້າຍໆວ່າບໍ່ມີຍອດເຊັດຍອດຫຼຽນ ແບບວ່າມີແຕ່ໄຂ່ຕົ້ມ 00 00 ນະທຸກຄົນ. ຊ່ວງພຽງຫຼັງໆມານີ້ ໃນເດືອນເມສານີ້ແຫຼະ ໃກ້ຊິສິ້ນເດືອນເມສານີ້ ຍອດຫຼຽນຍອດເຊັດບໍ່ວິ່ງເລີຍພີ່ນ້ອງ. ບໍ່ເຂົ້າໃຈກັບທາງລະບົບເພິ່ນຄືກັນ. ການເຂົ້າເຖິງລະດັບແສນ 2 ແສນ ແສນໜຶ່ງ 2 ແສນນີ້ ແຕ່ຍອດຫຼຽນບໍ່ມີພີ່ນ້ອງ, ມີແຄ່ເຊັນ 2 ເຊັນ 8 ເຊັນ, ຫຼຽນໜຶ່ງຍັງບໍ່ສາມາດ ເພິ່ນຊິສາມາດຈ່າຍເຮົາໄດ້ນະທຸກຄົນ. ເຮົາກໍບໍ່ເຂົ້າໃຈ ຫຼືວ່າມັນເປັນນຳຄລິບສັ້ນ ເຮົາບໍ່ມີເນື້ອຫາບໍ? ເພາະວ່າຊ່ວງນີ້ເນາະ ມັນເປັນທີ່ວ່າລະບົບການສ້າງລາຍໄດ້ຈາກເນື້ອຫາເນາະ, ຖ້າບໍ່ມີເນື້ອຫານີ້ ກໍຄືຊິມີການເຂົ້າເຖິງຫຼາຍສ່ຳໃດກະບໍ່ມີຄວາມໝາຍນະພີ່ນ້ອງ. ເພາະວ່າຄັນຄລິບເຮົາບໍ່ມີຄຸນນະພາບ ແລະ ບໍ່ມີເນື້ອຫາ AI ເຮົາຊ່ວງນີ້ນີ້ ເຮົາເຮັດງານກັບ AI ໄດ໋ພີ່ນ້ອງ. AI ນີ້ເພິ່ນຮູ້ເບິດທຸກສິ່ງທຸກຢ່າງ, ຮູ້ແມ້ກະທັ່ງວ່າເຮົາປັດຄລິບເພື່ອນຖິ້ມ ຫຼືວ່າຮູ້ເບິດທີ່ວ່າເຮົາເບິ່ງຈົບ ຫຼືເບິ່ງບໍ່ຈົບ ເພິ່ນຮູ້ເບິດ. ເຖິງເຮົາຊິຕົວະວ່າເບິ່ງຈົບ ຫຼືເບິ່ງບໍ່ຈົບ ເພິ່ນກໍຮູ້ເບິດພີ່ນ້ອງເອີຍ, ເພາະວ່າເພິ່ນໃຊ້ດ້ວຍລະບົບ AI ຕວດງານຂອງພວກເຮົາແຕ່ລະມື້ເນາະພີ່ນ້ອງເນາະ. ບາດນີ້ຄືເຮົາເບິ່ງຈົບ ມັນກໍມີການເຂົ້າເຖິງຂອງຊ່ອງຂອງເຮົາແຫຼະພີ່ນ້ອງ, ອັນນີ້ມັນເປັນຜົນດີຂອງເຮົາ. ແຕ່ຖ້າເຮົາເບິ່ງບໍ່ຈົບ ຫຼືວ່າເບິ່ງເຄິ່ງໜຶ່ງກໍຍັງດີໄດ໋, ກໍຍັງດີທີ່ວ່າເຮົາປັດຄລິບນັ້ນຖິ້ມເນາະທຸກຄົນ. ເພາະວ່າຊ່ວງນີ້ມັນຊ່ວງຢູ່ໃນຍຸກລະບົບ AI ເນາະພີ່ນ້ອງ. ນີ້ ໄດ້ບັກເຂືອແລ້ວພີ່ນ້ອງ, ດຽວຊິໄປປົ່ນ. ເອົາ ຄລິບນີ້ກໍຂອບໃຈທຸກການຮັບຊົມຄລິບວິດີໂອເດີພີ່ນ້ອງເດີ. ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງ. ບາຍບາຍ.